ສະບາຍດີດອນເດີ ມື້ນີ້ເຮົາກໍມາຖ່າຍແບບໃຫ້ສະຕິງເນາະ ເຊິ່ງວ່າມື້ນີ້ເຮົາມາຢູ່ໃນສອງລຸກນຳກັນ ລຸກທີໜຶ່ງຈະເປັນແບບ ລປພ ເນາະ ລຸກທີສອງກໍຄືຂົນສົ່ງ ຈະເປັນແນວໃດນັ້ນ ຝາກຕິດຕາມໄດ້ເດີ. ສະບາຍດີ ມື້ນີ້ມາຖ່າຍແບບສະຕິງເນາະ ມື້ນີ້ໄດ້ຮັບບົດເປັນອາຈານເນາະ ດຽວເຮົາມາຕິດຕາມກັນວ່າຈະເປັນຈັ່ງໃດຕໍ່ເນາະ. ດອນຮັບບົດເປັນຊ່າງເຄື່ອງ. ສະບາຍດີເນາະ ມື້ນີ້ເປ້ມາຖ່າຍແບບໃຫ້ກັບສະຕິງ ຮັບບົດເປັນຊ່າງຕັດຜົມ ຈັ່ງໃດກໍຝາກທຸກຄົນຕິດຕາມເດີ. ສະບາຍດີເນາະ ບອຍໄດ້ມີໂອກາດມາຖ່າຍໂຄສະນາໃຫ້ສະຕິງເນາະມື້ນີ້ ສ່ວນຜົນງານຊິເປັນແນວໃດ ຝາກທຸກຄົນຕິດຕາມແດ່ເດີ. ໂອເຄເນາະ ຕອນນີ້ກະເຫຼືອບອຍເປັນຄົນສຸດທ້າຍທີ່ຈະຖ່າຍແບບໂຄສະນາຂອງສະຕິງເນາະ ສ່ວນຜົນງານຈະເປັນແນວໃດກໍຝາກຕິດຕາມເດີ ດຽວຈະອອກມາໄວໆນີ້ແຫຼະ ບາຍບາຍ.